ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ຍັງຢູ່ນາຄືເກົ່າ ຢູ່ຖຽງນາ ມາຮອດບ້ານພີ່ນ້ອງຫຼາຍມື້ຫຼາຍວັນແລ້ວພີ່ນ້ອງ ບໍ່ທັນໄດ້ຕັດຕໍ່ຄລິບ ແລະກໍບໍ່ທັນອັບລົງຄລິບເລີຍ ມີແຕ່ເຮັດວຽກແຕ່ເຊົ້າຈົນຮອດຕອນແລງ ແລ້ວກໍກິນເຂົ້າກິນນ້ຳ ນອນເມື່ອຍໆ ພີ່ນ້ອງ. ໄດ້ກິນຊີ້ນໝູ ໄດ້ກິນປາ ຫຼັກໆກໍຄືປາ. ທາງນີ້ມີເຊໃຫຍ່ ແລ້ວກໍເຊກວ້າງ ເຂົາເຈົ້າໃສ່ມອງ ໃນພານເດືອນຢາກໃສ່ມອງນຳພີ່ນ້ອງ ແຕ່ວ່າເມື່ອຍ. ຮອບໜ້າ ມື້ໜ້າ ຖ້າວ່າບໍ່ເມື່ອຍ ເຮົາຊິໃສ່ມອງນຳກັນພີ່ນ້ອງ. ມື້ນີ້ກໍໄດ້ກິນປາຄືເກົ່າ ປາກໍຫຼາຍໂຕເດ້. ບ້ານເຮົາເອີ້ນປາຫຍັງກໍນີ້ ປາຈາດບໍ? ໄດ້ປາ 10 ກວ່າໂຕ ແບ່ງໃຫ້ພີ່ນ້ອງໃກ້ໆຖຽງນານີ້ແຫຼະນີ້ ແລ້ວເຮົາມາຕົ້ມສົ້ມ ຕົ້ມສົ້ມມັນຈັ່ງແຊບ ປີ້ງກໍແຊບ. ໄຂ່ ບາງໂຕມີໄຂ່ເດ້ ປາມີໄຂ່ເຕັມທ້ອງ. ຊອຍຈຸກໍກິນແລ້ວ ມື້ນີ້ຕົ້ມສົ້ມ. ເປັນຖຽງນາພີ່ນ້ອງເອີຍ ສັນຍານເຕັມຢູ່ນີ້. ອ້າຍດຳ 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 ກິນເຂົ້າແລ້ວ ອ້າຍດຳ. ເບິດແລ້ວແຂ້ວ ກິນແຕ່ຂະໜົມດຳ. ຕົ້ມນ້ຳພົດກ່ອນ. ຫຼັກໆກໍຄືໝາກເຜັດປູກຕາມທົ່ງນາ. ໃສ່ບໍ່ຫຼາຍມັນຈະຂົມ ໃສ່ຫຼາຍສົ້ມ. ກະວ່າຍັງຈັກມື້ໃຫ້ ໂອ້ ຍັງຫຼາຍເຕີບ ສີ່ຫ້າມື້ພຸ້ນແຫຼະຈຶ່ງແລ້ວ. ໂອ້ ບໍ່ເມືອບ້ານເນາະ. ດຳກິນແລ້ວຂະໜົມດຳ ດຳບໍ່ຄິດຮອດແມ່ບໍ່ດຳ? ດຳຝັນເຫັນເລກເດ້ມື້ຄືນນີ້ ລາວບອກເລກບໍ່ຖືກ ເບິ່ງ ບໍ່ຊື້ໃຫ້ຂະໜົມກິນ. ສະບາຍດີອ້າຍເອກ ສະບາຍດີດູ ງາມໆດູ ເຂີນແລ້ວ ອາຍກ້ອງແລ້ວ ສອງອ້າຍນ້ອງ ເບິ່ງ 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 ບໍ່ຄິດຮອດບໍ່ແມ່ບໍ່? ດຳ ດຳ ນ້ຳດຳຕົກແລ້ວ. ໂອ້ ຂາດແລ້ວ ບໍ່ແມ່ນອູ່ແລ້ວ ບໍ່ແມ່ນຕີຜ້າຫົ່ມ. ເບິ່ງນະ ສາມອ້າຍນ້ອງ ຂີ້ດື້ ຂີ້ດື້ ພີ່ນ້ອງ ເປັນຕາແພງ. ແມ່ເພິ່ນຕາຍປະແລ້ວ ຢູ່ນຳພໍ່ຢູ່ນຳຍ່າ. ຄົນເຮົາເລືອກເກີດບໍ່ໄດ້ ຄົນເຮົາເລືອກເກີດບໍ່ໄດ້ ເປັນລູກກຳພ້າ. ອ້າຍເອກ ອ້າຍເອກ ກິນແລ້ວເຂົ້າ ອ້າຍເອກ ກິນແລ້ວເຂົ້າ. ດຳຝັນຫຍັງມື້ຄືນນີ້ດຳ? ປີກາຍນ້ອຍໆ ປີກາຍ ມາປີນີ້ນະໃຫຍ່ຂຶ້ນ ມາປີກາຍນ້ອຍໆ ຕອນແມ່ລາວຕາຍປະ. ຜູ້ອ້າຍໄດ້ປາແລ້ວ ຜູ້ອ້າຍລອຍ. ເຮັດຈັ່ງໃດຄືໄດ້ປາ ຍາຍລອຍ? ຈັບບໍ່? ຫຶ ນານ ຕົກແລ້ວ ຫວານ ໆ ໄດ້ເຮົາກໍປາປູ. ຢູ່ບ້ານເຮົາບໍ່ມີເດ້ກະປູແບບນີ້ ມີແຕ່ກະປູແດງໆ ກະປູໃຫຍ່ ຕາມສາຍຫ້ວຍສາຍນ້ຳ. ຈັບເອົາ ຍາຍລອຍ ເຮັດຈັ່ງໃດໄດ້ປາ? ຈັບເອົາບໍ່? ໃສ່ມອງ ໃສ່ມອງ. ໂອ້ ເຂົ້າຮຽນຫ້ອງຫຍັງແລ້ວ ຍາຍລອຍ? ຫຶ ປໍຫຍັງ ປໍສາມ ຍາຍລອຍ? ສ່ວນຫຼາຍແຖວນີ້ເຂົາເຈົ້າບໍ່ໄດ້ຮູ້ພາສາລາວ. ຕົ້ມສົ້ມກ່ອນ ຕົ້ມປາ ແລ້ວກະຄ່ອຍລົງກ່ຽວເຂົ້າ. ສັງເກດເບິ່ງມື້ນີ້ ແລ້ວກະມື້ອື່ນອາກາດຮ້ອນ ຕໍ່ໄປອາກາດເຢັນ ແລ້ວກະບາງພື້ນທີ່ຝົນຕົກ ພີ່ນ້ອງ. ປາສົດໆ ປາງາມພີ່ນ້ອງ. ຫາກໍໄດ້ໃໝ່ໆ ມັນຈຶ່ງແຊບ. ໜຶ່ງ ສອງ ສາມ ສີ່ ຫ້າ ພໍດີບໍ່ ຫ້າໂຕ? ເພີ່ມອີກ ເດີມານຳ ຫ້າ ຫົກ ເດ້ ເດ້ ໂຕນີ້ຈົ່ງໄວ້ກິນຕອນທ່ຽງຢູ່ນະ. ພໍພີ່ນ້ອງ ຫອມແລ້ວ ຫອມແລ້ວ. ຕົ້ມປາແບບໄດ້ປາໃໝ່ໆ ມັນຈຶ່ງແຊບ. ປັ້ນກິນເຂົ້າເຊົ້າ. ພາວແດ່ພີ່ນ້ອງເອີຍ ກິນເຂົ້າກ່ອນ. ຂໍອະນຸຍາດກິນເຂົ້າກ່ອນເດີ ແລ້ວເຮົາຊິລົງຖ່າຍຄລິບກ່ອນ ຖ່າຍຄລິບພາບບັນຍາກາດຕອນເຊົ້າໆ. ມື້ໃດອີກຊິເອົາເມຍຄົນຫຼໍ່. ຍາກອີ່ຫຼີເປັນຄົນຫຼໍ່ເນາະ ເລືອກຫຼາຍ. ໂອ້ ໄປຢອກລູກສາວເຂົາ. ລະວັງໄດ໋ ຕິດໜີ້ຄ່າເບຍຄ່າເຫຼົ້າຈັກໜ້ອຍ ຜູ້ສາວຫາຍໄດ໋. ຢ່າພາວເລືອກຫຼາຍເດີ. ແຕ່ງເດືອນ 12 ເດືອນ 1 ເດືອນ 2 ນັ້ນແຫຼະແຕ່ງເມຍ ຈັກໜ້ອຍເງິນໝົດເດ້. ກິນເຂົ້າ ກິນເຂົ້າ ດຳ ດຳ ລູກ ດຳ ກິນເຂົ້າ. ມາເດີພີ່ນ້ອງ ກິນເຂົ້າເຊົ້າ. ມາ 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 ກຳລັງຕົ້ມປານີ້. ຕົ້ມປາແຊບເນາະ. ກິນເຂົ້າ ກິນເຂົ້າພີ່ນ້ອງ ກິນເຂົ້າເຊົ້າແລ້ວລົງກ່ຽວເຂົ້າມື້ນີ້. ງົວ 10 ປາຍໂຕ ເກືອບ 20 ມີແຕ່ຕຸ້ຍໆ ງາມໆ ປ່ອຍງົວກິນຕາມທົ່ງນາ. ຕຸ້ຍຂະໜາດງົວພີ່ນ້ອງເອີຍ. ສ່ຳນີ້ພໍດີນາງອອນແລະຊອຍຈຸ. ສະອອນງົວ ທາງນີ້ມີບ່ອນປ່ອຍງົວ ຢູ່ບ້ານນາພານເດືອນ ສ່ວນຫຼາຍບໍ່ມີດິນ ມັນເປັນນາພາ ເປັນພູເປັນຜາ ລ້ຽງງົວຍາກ. ແຖວນີ້ທົ່ງພຽງ ລ້ຽງງົວງ່າຍຢູ່. ສ່ວນຫຼາຍຍາມແລ້ງໆ ງົວຈະຈ່ອຍ ບໍ່ມີບ່ອນກິນ. ຍາມລະດູເດືອນ 9 ເດືອນ 10 ງົວກິນຫຍ້າຕຸ້ຍ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ເຮັດວຽກຕໍ່ ກ່ຽວເຂົ້າ. ເຂົ້າງາມໆ ກຳລັງເປັນໝາກ ກຳລັງສຸກ ເວົ້າຜິດພີ່ນ້ອງເອີຍ ກຳລັງສຸກ ເຂົ້າໝາກເມັດໃຫຍ່ໆ ບໍ່ມີເລີຍເມັດນ້ອຍ ເຕັມ. ກ່ຽວໄປຮອດພຸ້ນແລ້ວ ເພື່ອຊິແລ້ວ. ກ່ຽວເຂົ້າ ກ່ຽວເຂົ້າ ເຈົ້າຂອງນາ. ກ່ຽວເຂົ້າແລ້ວ ຄ່ອຍໄປຫຼິ້ນຜູ້ສາວເນາະ. ໃກ້ຊິຮອດ ເປີດປະຕູເຫຼົ້າກິນງະ. ພັກຜ່ອນທ່ຽງພີ່ນ້ອງເອີຍ ຫຼັງຈາກເຮົາກິນເຂົ້າແຕ່ເຊົ້າ ກ່ຽວເຂົ້າໄປທາງພຸ້ນ ຍັງອີກປະມານສີ່ມື້ປະມານນີ້ແລ້ວ ກ່ຽວເຂົ້າໃຫ້ມັນແລ້ວ ພໍດີໄດ້ພັກຜ່ອນທ່ຽງ ຕອນນີ້ 1 ໂມງແລ້ວ ໄປເບິ່ງງົວກຳລັງອອກລູກ ມານແລ້ວພີ່ນ້ອງເອີຍ ໄດ້ກິນນ້ອງງົວແລ້ວ ມື້ແລງໄດ້ຕົ້ມແນ່ນອນ. ມື້ເຊົ້າເຮົາກໍຖ່າຍ ແຕ່ວ່າໄປຖ່າຍຕອນກຳລັງຊິອອກນ້ອງງົວ ນ້ອງງົວຄືກັນ ນ້ອງເມຍແຊບ. ໄດ້ກິນນ້ອງງົວແລ້ວມື້ນີ້ແນ່ນອນ ບໍ່ພາດແນ່ນອນ. ປ່ອຍງົວປ່ອຍເປັດ ຖ້າວ່າບ້ານເຮົານີ້ບໍ່ເມືອເຮືອນເລີຍພີ່ນ້ອງເອີຍ ຢູ່ນາຢູ່ໄຮ່ເລີຍ. ເດ້ ລູກນ້ອຍເປັນຕາແພງ ບໍ່ກ້າເຂົ້າໃກ້ ດຽວມັນໄລ່. ປີນີ້ໄດ້ຍິນເຈົ້າຂອງງົວເພິ່ນເວົ້າ ສາມສີ່ແມ່ອອກລູກ ໂຕນີ້ແຫຼະພີ່ນ້ອງ ກຳລັງຊິອອກເຄິ່ງໜຶ່ງແລ້ວ. ງົວດອນ ງົວດອນ ຄວາຍດອນງາມ. ໂຕນີ້ລູກມັນຕາຍແລ້ວໂຕນີ້ ໃຊ່ໄໝ ບັກຫຳ ຈະເບິ່ງ ຄົນຂີ້ລາຍ. ປີກາຍນ້ອຍໆ ບັກນ້ອຍໆ ປີກາຍ ປີນີ້ໃຫຍ່ແລ້ວ. ດຽວຕອນແລງໆ ຈັກໜ້ອຍ ໃນພານເດືອນຊິຖ່າຍເກັບພາບກ່ຽວເຂົ້າ. ສ່ວນຫຼາຍບໍ່ມີເວລາຈັບໂທລະສັບ. ແຖວນີ້ບໍ່ແພງງົວ ຢູ່ບ້ານເຮົາຊ່ຳນີ້ 5-6 ລ້ານແລ້ວ. ແພງຢູ່ບ້ານ ຕິດກັບຊາຍແດນລາວຫວຽດນາມ. ອ້າຍດຳ ອ້າຍດຳ ບໍ່ລ້ຽງງົວບໍ່ມື້ນີ້ ອ້າຍດຳ? ບໍ່ເດີ ຊິຕັດຜົມໃຫ້ເດີມື້ອື່ນເດີ. ຕັດບໍ່ຜົມດຳ? ຫຶ? ເບິດແລ້ວແຂ້ວກິນຂະໜົມ. ຢອກລາວຕະຫຼອດ ຄິດຮອດແມ່ ເພິ່ນເວົ້າ. ບໍ່ທັນໄດ້ຖ່າຍຕອນກ່ຽວເຂົ້າພີ່ນ້ອງ ຖ່າຍແຕ່ຕອນພັກຜ່ອນ. ໂອ້ຍ ຄິດຮອດ FC ພີ່ນ້ອງເອີຍ. ໃນໃຈນີ້ຕັ້ງໃຈເກັບເງິນ ຢາກໄດ້ໂທລະສັບພີ່ນ້ອງ ເນື່ອງຈາກຂາຍມັນບໍ່ທັນໄດ້ໝົດຫັ້ນນະ. ຖ້າວ່າຂາຍມັນຮຽບຮ້ອຍແລ້ວ ໄດ້ເງິນເລັກໆນ້ອຍໆ ກໍຊິຊື້ໂທລະສັບ ເພາະວ່າໂທລະສັບໜ່ວຍເກົ່າກໍໃຊ້ບໍ່ໄດ້ແລ້ວ. ເອົາໂທລະສັບບ່າວພິມໄປ ກໍຄິດຮອດທ້າວພິມພີ່ນ້ອງ ຢ້ານເພິ່ນເສຍໃຈ ແລ້ວກໍເສຍດາຍ ຢືມໂທລະສັບລູກຊາຍກ່ອນ. 4-5 ວັນແລ້ວພີ່ນ້ອງເອີຍ. ເມືອຈັກໜ້ອຍກໍເມືອກິນນ້ອງງົວ ມັນຈັ່ງແຊບ. ນີ້ ເຂົ້າງາມໆ ພີ່ນ້ອງ ເຂົ້າເປັນໝາກ ໝາກເມັດໃຫຍ່ໆເລີຍ ແລ້ວກໍໄດ້ພັກຜ່ອນ ເຈັບມື. ໃນພານເດືອນກໍບໍ່ຄ່ອຍໄດ້ເປັນກ່ຽວເຂົ້າ ບໍ່ເຄີຍກ່ຽວເຂົ້າພີ່ນ້ອງ. 5 ປີແລ້ວ 5 ປີ 4 ປີແລ້ວບໍ່ໄດ້ເຮັດນາ. ໄປເຮັດນາ ໄປກ່ຽວເຂົ້ານຳພີ່ນ້ອງມາຮອບນີ້. ລະຫວ່າງເດີນທາງ ເຮົາຊິເກັບພາບຕອນເມືອພີ່ນ້ອງ ຮອດບ້ານຈັກໜ້ອຍຖ່າຍບັນຍາກາດອີກ. ຢາກໄດ້ໂທລະສັບໜ່ວຍໃໝ່ ໂທລະສັບໜ່ວຍເກົ່າແປງບໍ່ໄດ້ ແລະ ອັບລົງຄລິບ ຕັດຕໍ່ຄລິບມັນຍາກ ອັບລົງຄລິບບໍ່ໄດ້ ເຮົາຕ້ອງຢືມໂທລະສັບລູກຊາຍກ່ອນ. ໂອ້ ວິວງາມເລີຍທຸກຄົນ. ບໍ່ມີເວລາລົງໜອງ ຄັນບໍ່ລົງໜອງຫາຈັບປາຈັບປູ ສ່ວນຫຼາຍປາຄໍ່. ກ່ຽວເຂົ້າຜູ້ດຽວແລ້ວ ຜູ້ບ່າວຄົນໂສດ. ມື້ໃດຊິເອົາເມຍ? ຫື? ມື້ໃດກໍບໍ່ຮູ້. ຫາເງິນກ່ອນເນາະ ຢ້ານຄ່າດອງມັນແພງ ຊ່ວງນີ້ຄ່າດອງແພງ. ກ່ຽວໄວໆໄດ໋ ເລີ່ມອາກາດໜາວແລ້ວ ນອນຜູ້ດຽວຕະຫຼອດ ບໍ່ມ່ວນ ໜາວ. ສອນເຂົ້າທຸກຄົນເອີຍ ເມັດໃຫຍ່ໆ ເມັດໃຫຍ່ຂະໜາດເລີຍ. ຂ້ອຍກະວ່າສາມມື້ສີ່ມື້ ທັງກ່ຽວ ທັງປັ່ນ ທັງຂົນ ສີ່ມື້ ໂອເຄເລີຍ ຍັງສາມຄືນ. ເດ້ ຫຼານສອງຄົນທາງຫຼັງເນາະ ມີຫຼານແລ້ວ ຫຼານທາງຫຼັງ. ລະວັງເດີ ລະວັງເດີ ດຳ ເບິ່ງກ້ອງດູດຳ ເບິ່ງກ້ອງດູດຳ. ກິນແນວແຊບໆຕະຫຼອດ ຕຸ້ຍໆ ຕຸ້ຍຂຶ້ນແລ້ວເນາະ ດຳເນາະ. ດຳເປັນເຈົ້ານຳອາຫານການກິນ ກິນປາກິນປູ ນີ້ ທາງໜ້າເປັນຜີປ່າຊ້າ ເວລາຄົນຕາຍເຂົາເຈົ້າໄປຝັງແຖວໆນີ້ແຫຼະ. ກາງຄືນນີ້ບໍ່ກ້າຢູ່ແລ້ວກາງຄືນ. ນີ້ຄືເຊບັງຮຽງ ໄຫຼມາຈາກເຊໂປນ ໄຫຼໄປແມ່ນ້ຳຂອງ. ນ້ຳໃຫຍ່ໆເລີຍທຸກຄົນ. ແລ້ວເຮົາຊິຂ້າມບັກຄືເກົ່າ ຂາໄປຂາກັບ 5,000 ກີບ 10,000 ກີບ. ແຂ້ວບອງ ແຂ້ວກໍໝົດແລ້ວ ເຖົ້າດຳ. ລ້າງໜອງງົວພີ່ນ້ອງເອີຍ ແມ່ນບໍ່ ໜອງງົວເນາະ? ອໍ ແຊບແລງ. ເອົານ້ຳທຳມະຊາດລ້າງ. ປະມານໂລໜຶ່ງ ໂລປາຍ. ຂາກັບຂາໄປ ຕອນຂີ່ບັກພີ່ນ້ອງ. ເວລາຕອນເຊົ້າໄປກ່ຽວເຂົ້າ ເອົາບັກນັ້ນແຫຼະຂ້າມ. ເຂົາໄລ່ເປັນເງິນຄັນໜຶ່ງເທົ່າໃດລາວຈັກ? ຄັນ 50 ຄວາມສີ່. ຂາໄປແສນໜຶ່ງເນາະ. ສ່ວນຫຼາຍເຂົາເຈົ້າໃສ່ເບັດໃສ່ມອງ. ຕອນເຊົ້າເຂົາເຈົ້າໄປຢາມມອງ ເຮົາບໍ່ທັນໄດ້ຖ່າຍພີ່ນ້ອງ. ຫຼັກໆກໍຄືຜູ້ເຖົ້າ ແລະກໍເດັກນ້ອຍໃສ່ມອງ ຖືກປາຂາວ ປານ້ອຍ ປາຈາດ.